ບາຍດີທຸກຄົນເນາະ, ມື້ນີ້ເຮົາຊິມາຍິງເຈົ້າແຟັກເຕີເນາະ, ອັບເກຣດສະປຣິງຄວນ ແລ້ວກໍແຫວນມູ VR ລຳ C2 ໄລຍະຍິງພຸ້ນເນາະ, ຖ່າຍໄປເນາະ, ກໍໝູງນ້ອຍໆພຸ້ນເນາະ. ຈັກໜ່ອຍເຮົາຊິພາໄປເບິ່ງເນາະ, ອັນນີ້ຖືວ່າເຮົາຊິຍິງໄປຈັກສີ່ຫ້ານັດເບິ່ງວ່າເຂົ້າຮູເກົ່າບໍ່ເນາະ. ລູກຍິງແມ່ນວ່າມອນເຕີ ນ້ຳໜັກ 20 ເກຣນເນາະ. ໄປຊົມນຳກັນເນາະ, ຈັກໜ່ອຍຊິໄປເບິ່ງຄຸ້ມນຳກັນ. ໜຶ່ງນັດເນາະ. ສອງນັດ. ສາມນັດເນາະ. ສີ່ນັດ. ມາເບິ່ງນັດທີຫ້າເນາະ. ເອົາມືກ້ອງຖ່າຍໄປພຸ້ນ ໄປ. ໄປເບິ່ງ ມາ ນຳມາເນາະ ນຳມາເນາະ. ຖ່າຍມາແຕ່ກົ້ນກໍໄດ້. ໜໍ່ແມ່ຂຶ້ນ ໜໍ່ຂົມ. ເດ້ເນາະ ປະມານນີ້ເນາະພີ່ນ້ອງ. ກ້ອງໂຟກັສບໍ່? ເຈັງບໍ່? ເຈັງ. ປາຍມືປິດເນາະ 48 ແມັດນີ້ ລູກໜຶ່ງໂລດອອກມານີ້ເນາະ. ນີ້ ເຮົາຍິງນີ້ເນາະ ຍັງບໍ່ທັນໄດ້ຕັ້ງກ້ອງມາເຊີເດີ. ຍັງຕົກຂວາໜ້ອຍດຽວພີ່ນ້ອງ ນີ້ເນາະ. ລູກໜຶ່ງໂລດອອກມານີ້ເນາະ ກະນັ້ນເຂົ້າເປົ້ານີ້ເນາະ ຫ້ານັດເນາະ. ພຸ້ນແຫຼະເນາະ ລົດເຮົາເນາະ 50 ແມັດກວ່າໆ ພີ່ນ້ອງ ປາຍມືຈຽບ. ຝາກກົດໄລ ກົດແຊ ກົດຕິດຕາມເບິ່ງເນາະ ພີ່ນ້ອງເນາະ. ປາຍມືຈຽບເລີຍພີ່ນ້ອງ ມີແຕ່ລູກດຽວໜຶ່ງໂລດອອກມານີ້ເນາະ. ຂໍຂອບໃຈນຳທຸກໆຄົນເນາະ ທີ່ເຂົ້າມາຮັບຊົມວິດີໂອ.